ຈຸດເລີ່ມຕົ້ນຂອງການທີ່ວ່າຜົມລ່ວງເນາະ ເນື່ອງຈາກວ່າໄລຍະຜ່ານມາກໍມັນເປັນນຳກຳມະພັນແດ່ ກັບເຮົາໃຊ້ແຊມພູ ແຊມພູທີ່ວ່າບໍ່ຖືກເນາະ ກ່ຽວກັບຂອງເສັ້ນຜົມ ການພັກຜ່ອນບໍ່ພຽງພໍບໍ່ ຫຼືວ່າກິນອາຫານບໍ່ຄົບຫ້າໝູ່ນະ ແລະເຮັດໃຫ້ເສັ້ນຜົມນີ້ມີການຫຼຸດລ່ວງ ນອນດຶກ ເລີ່ມຈາກອັນຕົງກາງເນາະ ທັງໄລ່ຜົມທາງໜ້ານີ້ກໍມີບັນຫາແດ່ ເພາະວ່າແຕ່ກີ້ມັນກໍດົກ ແລ້ວມັນກໍເລີ່ມລ່ວງ ລ່ວງເຍອະນີ້ກໍເປັນຈຳນວນອັນຫຼາຍເນາະ ເວລາເຮົານອນ ນອນຕື່ນມາ ບາງເທື່ອນີ້ກໍຢູ່ 30-40 ເຊັນພຸ້ນລະ ເສັ້ນຜົມ. ກ່ອນຊິຮູ້ຈັກແຮເມັດໂຕນີ້ກໍຖືວ່າມັນເປັນຜະລິດຕະພັນອາຫານເສີມ ທີ່ວ່າເຂົ້າໄປເບິ່ງ ແລ້ວກໍເຫັນຣີວິວຜູ້ໃຊ້ເນາະ ຄືວ່າເຫັນຜົນ ຖືວ່າຜົມຂຶ້ນດົກໜານະ ກໍເລີຍຢາກລອງມານຳໃຊ້. ໃຊ້ປະມານ 4 ເດືອນແລກນີ້ກໍປະມານເຂົ້າເດືອນທີ 4 ນີ້ ຜົມບໍ່ຢາກລ່ວງເລີຍ ມີແຕ່ມັນພັດຜົມ ຈາກເຮົາເຄີຍລ່ວງແບບ 30-40 ເຊັນ ກໍເຫຼືອເສັ້ນ 2 ເສັ້ນ ຫຼືວ່າ 5 ເສັ້ນແບບນີ້ຫັ້ນນະ ມັນກໍຖືວ່າປົກກະຕິຂອງເສັ້ນຜົມ ເວລານອນ ນອນຕື່ນ.